ທ່ານຮອງນາຍົກລັດຖະມົນຕີ, ລັດຖະມົນຕີກະຊວງການຕ່າງປະເທດແຫ່ງສາທາລະນະລັດປະຊາທິປະໄຕປະຊາຊົນລາວ ໄດ້ພົບປະກັບລັດຖະມົນຕີກະຊວງການຕ່າງປະເທດແຫ່ງບຣູໄນດາລຸສະລາມ ໃນໂອກາດທີ່ເຂົ້າຮ່ວມກອງປະຊຸມລັດຖະມົນຕີຕ່າງປະເທດອາຊຽນຄັ້ງທີ 59 ແລະ ບັນດາກອງປະຊຸມທີ່ກ່ຽວຂ້ອງ. ໃນໂອກາດນີ້ ທ່ານ ທອງສະຫວັນ ພົມວິຫານ ໄດ້ສະແດງຄວາມຊົມເຊີຍມາຍັງສົມເດັດເຈົ້າຊາຍ ອັບດຸນ ມາທິນ ໂບເກຍ ທີ່ໄດ້ຮັບການແຕ່ງຕັ້ງໃຫ້ດຳລົງຕຳແໜ່ງເປັນລັດຖະມົນຕີກະຊວງການຕ່າງປະເທດແຫ່ງບຣູໄນດາລຸສະລາມ, ພ້ອມທັງໄດ້ເຊື້ອເຊີນສົມເດັດເຈົ້າຊາຍ ອັບດຸນ ມາທິນ ໂບເກຍ ສະເດັດຢ້ຽມຢາມສາທາລະນະລັດປະຊາທິປະໄຕປະຊາຊົນລາວຢ່າງເປັນທາງການໃນເວລາສະດວກ. ພ້ອມນີ້ຍັງໄດ້ຕາງໜ້າໃຫ້ລັດຖະບານ ແລະ ປະຊາຊົນລາວ ສະແດງຄວາມຂອບໃຈຢ່າງຈິງໃຈມາຍັງລັດຖະບານ ແລະ ປະຊາຊົນບຣູໄນ ທີ່ໃຫ້ການຮ່ວມມື ແລະ ສະໜັບສະໜູນສາທາລະນະລັດປະຊາທິປະໄຕປະຊາຊົນລາວໃນຜ່ານມາ, ໂດຍສະເພາະໃນການພັດທະນາຊັບພະຍາກອນມະນຸດ ແລະ ອື່ນໆ, ລວມເຖິງການສະໜັບສະໜູນການເປັນປະທານອາຊຽນຂອງສາທາລະນະລັດປະຊາທິປະໄຕປະຊາຊົນລາວໃນປີ 2024. ພ້ອມນີ້, ສອງຝ່າຍໄດ້ຕີລາຄາສູງຕໍ່ສາຍພົວພັນມິດຕະພາບ ແລະ ການຮ່ວມມືອັນດີງາມລະຫວ່າງສອງປະເທດ ທີ່ໄດ້ຮັບການພັດທະນາ ແລະ ສົ່ງເສີມໃຫ້ຂະຫຍາຍຕົວຕະຫຼອດໄລຍະສາມທົດສະຕະວັດກວ່າ, ນັບຕັ້ງແຕ່ສອງປະເທດໄດ້ສ້າງຕັ້ງສາຍພົວພັນການທູດນຳກັນໃນປີ 1993. ສະແດງອອກຜ່ານການແລກປ່ຽນການຢ້ຽມຢາມເຊິ່ງກັນແລະກັນຢ່າງເປັນປົກກະຕິຂອງການນຳຂັ້ນສູງ ແລະ ຂັ້ນຕ່າງໆ, ໂດຍສະເພາະແມ່ນການຢ້ຽມຢາມລັດຖະກິດປະເທດບຣູໄນໃນປີ 2022 ຂອງພະນະທ່ານ ທອງລຸນ ສີສຸລິດ ປະທານປະເທດແຫ່ງສາທາລະນະລັດປະຊາທິປະໄຕປະຊາຊົນລາວ ແລະ ການຢ້ຽມຢາມລັດຖະກິດສາທາລະນະລັດປະຊາທິປະໄຕປະຊາຊົນລາວ ຂອງສົມເດັດສຸນຕານ ຮາຈິ ຣາຊະນານ ໂບເກຍ ແຫ່ງບຣູໄນໃນປີ 2023 ເພື່ອສະເຫຼີມສະຫຼອງຄົບຮອບ 30 ປີ ແຫ່ງການສ້າງຕັ້ງສາຍພົວພັນການທູດລະຫວ່າງສາທາລະນະລັດປະຊາທິປະໄຕປະຊາຊົນລາວ ແລະ ບຣູໄນ ແລະ ການຍົກລະດັບສາຍພົວພັນລະຫວ່າງສອງປະເທດຂຶ້ນເປັນຄູ່ຮ່ວມຍຸດທະສາດ. ໃນໂອກາດນີ້ ສອງຝ່າຍໄດ້ຢືນຢັນທີ່ຈະສືບຕໍ່ຮ່ວມມືກັນຢ່າງໃກ້ຊິດ ເພື່ອເສີມຂະຫຍາຍສາຍພົວພັນມິດຕະພາບ ແລະ ການຮ່ວມມືໃນດ້ານການເຊື່ອມໂຍງ, ເຊື່ອມຈອດ, ພະລັງງານສະອາດ, ການທ່ອງທ່ຽວ, ການສຶກສາ ແລະ ດ້ານອື່ນໆ ໃຫ້ຂະຫຍາຍຕົວຍິ່ງໆຂຶ້ນໃນຕໍ່ໜ້າ, ລວມທັງການກະກຽມໃຫ້ແກ່ການແລກປ່ຽນການຢ້ຽມຢາມຂອງການນຳຂັ້ນສູງລະຫວ່າງສອງປະເທດໃນອະນາຄົດ.